ກັບສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ຄລິບນີ້ກໍຄືຊິເດີນທາງໄປທາງເມືອງເຊໂປນພີ່ນ້ອງ ໄປທາງໝູ່ບ້ານສາແລວ ທ່ານຜູ້ຊົມເອີຍເນາະ. ມີບ່າວສາລີເພິ່ນໄປຖ່າຍຄລິບງານດອງທາງບ້ານສາແລວພຸ້ນແຫຼະ ແຕ່ວ່າບໍ່ແມ່ນບ້ານສາແລວທີ່ເຮົາຈະຖ່າຍ ກໍຄືກາຍບ້ານສາແລວອີກໜ້ອຍໜຶ່ງເນາະທ່ານຜູ້ຊົມ. ບ່າວສາລີໄປກ່ອນແລ້ວ ແຕ່ບ່າວທິດຊິເດີນທາງໄປນຳຫຼັງ ກຳລັງຊິເດີນທາງໄປ. ຕອນນີ້ຍັງຢູ່ບ້ານໂນນຍາງພີ່ນ້ອງ ເມືອງພີນ ແຂວງສະຫວັນນະເຂດເນາະ. ດຽວເຮົາຊິເດີນທາງໄປເລີຍບັດນີ້ພີ່ນ້ອງ ດຽວຮັບຊົມຕິດຕາມນຳກັນເດີທ່ານຜູ້ຊົມເດີ. ນີ້ຄືເສັ້ນທາງໄປເນາະທ່ານຜູ້ຊົມ. ຕອນນີ້ບ່າວທິດຖ່າຍຢູ່ໃນຮົ່ມໄມ້ເນາະ. ນີ້ພີ່ນ້ອງ ເດີນທາງແລ້ວ ບ່າວທິດຊິເດີນທາງໄປເລີຍພີ່ນ້ອງເອີຍ ບັດນີ້ຝາກຕິດຕາມຮັບຊົມນຳກັນເດີ. ເລີ່ມຈາກຈຸດນີ້ໄປກໍຄືບ້ານດົງແຫຼະພີ່ນ້ອງ. ເຈີລົດຍາວເປັນປະມານ 5-6 ຫຼັກພີ່ນ້ອງ ຕັ້ງແຕ່ບ້ານດົງໄປຫາບ້ານສາແລວ. ກາຍບ້ານສາແລວໄປອີກ ມີລົດເຕັມໄປເລີຍພີ່ນ້ອງ ເຕັມທາງໄປໝົດເລີຍ. ນີ້ກໍຄືທາງໄປລາວຫວຽດນາມ ທາງເມືອງເຊໂປນເນາະ. ມັນມີລົດຂວ້ຳຕັ້ງແຕ່ 12 ໂມງພີ່ນ້ອງ ລົດຕັນທາງເລີຍເນາະ ໄປບໍ່ໄດ້ ກໍເລີຍມີລົດເຕັມທາງເລີຍທ່ານຜູ້ຊົມເອີຍ. ລົດຖືວ່າຫຼາຍແຮງ ເສັ້ນທາງເສັ້ນນີ້ເປັນເສັ້ນທາງຍຸດທະສາດພີ່ນ້ອງ ເປັນເສັ້ນທາງຂົນສິນຄ້າອອກໄປສູ່ທະເລທາງຫວຽດນາມເນາະ. ມາແຕ່ແຂວງສະຫວັນນະເຂດ ມາແຕ່ໄທກໍມີພີ່ນ້ອງເອີຍ. ຍາວແຮງ ຖ້າເບິ່ງນຳກັນທ່ານຜູ້ຊົມ ມີທາງໜ້າຈົນຮອດ. ລອງຄຳນວນເບິ່ງໄລຍະເວລາການຖ່າຍຄລິບ 5 ນາທີປາຍພີ່ນ້ອງ ລົດຕິດໆເລີຍເນາະ. ແລ້ວກໍໄປຮອດຈຸດທີ່ວ່າເພິ່ນກຳລັງຍົກລົດອອກ ຍົກລົດອອກແຕ່ທາງພີ່ນ້ອງ. ຖ້າຮັບຊົມນຳກັນເດີພີ່ນ້ອງ ເບິ່ງຄລິບເຕັມໆໄປເລີຍ. ຕອນນີ້ລົດຕິດຂັດ.